ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ສະບາຍດີໃນຍາມເຊົ້າເນາະພີ່ນ້ອງ. ຕື່ນມາແຕ່ເຊົ້າໆເນາະ ຕອນນີ້ໜ້າຈະປະມານ 6 ໂມງເນາະ ເພາະວ່າເມື່ອກີ້ນີ້ເຮົາຕື່ນມາປະມານ 5 ໂມງເຄິ່ງເນາະ ແລ້ວກະກຽມເຄື່ອງ ລ້າງໜ້າລ້າງຕາເນາະ ໝູ່ກັບເຈົ້າກໍປ່ຽນເຄື່ອງປ່ຽນຫຍັງ ກຽມຊິໄປຖ່າຍຮູບໃນຍາມເຊົ້າ ຫຼືວ່າຮັບລົມໜາວໃນຍາມເຊົ້າ ຢູ່ເທິງພູພີ້ ຖືວ່າແບບອາກາດດີສຸດໆ. ຕອນກາງຄືນນະ ນອນໄດ້ຍິນສຽງລົມປຸບປັບປຸບປັບເນາະ ແຕ່ວ່າໝູ່ວ່າຕົວເອງຝັນຮ້າຍເນາະພີ່ນ້ອງ ເພາະວ່າອັນຕອນກາງຄືນນີ້ເຮົາມາກາງເຕັນເນາະ ແລ້ວກະມາເຮັດອັນແນວກິນ ປີ້ງປາ ປີ້ງຫຍັງຕ່າງໆຢູ່ນີ້ ແລ້ວເຮົາກະແບບບໍ່ໄດ້ອັນ ແບບເຮົາບໍ່ໄດ້ແບບ ເຮົາບໍ່ໄດ້ໄຫວ້ເຈົ້າຖິ່ນເຈົ້າຖານຈັ່ງຊີ້ເນາະ ໝູ່ວ່າຝັນວ່າອັນເຂົາເຈົ້າມາຂໍແນວກິນຢູ່ນີ້ຫັ້ນນະເນາະ. ໂອ້ຍ ຢ້ານ ດີແຕ່ບໍ່ຝັນຫຍັງ ເພາະວ່ານຸ່ນໄດ້ອະທິຖານກ່ອນນອນແລ້ວວ່າ ເຮົາກໍມາດີ ເຮົາບໍ່ໄດ້ມາເຮັດສິ່ງທີ່ບໍ່ດີອີ່ຫຍັງຕ່າງໆເນາະ ກໍບໍ່ໄດ້ຝັນຫຍັງເດ້ ນອນຫຼັບບັກດີໆເນາະ. ແລ້ວກໍອາກາດຕອນກາງຄືນນີ້ຄືແບບມີລົມແຮງ ໜາວສຸດໆ ພີ່ນ້ອງເນາະ. ນີ້ຊິໃຫ້ພີ່ນ້ອງໄດ້ເບິ່ງເນາະ ຕອນນີ້ຄືໜ້າຈະປະມານ 6 ໂມງປາຍ ກໍປາຍໜ້ອຍໜຶ່ງເນາະ. ປ້າ ຕາເວັນແບບສຸດໆ ພີ່ນ້ອງ ນີ້ ຕາເວັນກຳລັງອອກເນາະ ແສງເໜືອ ເຂົາເຈົ້າວ່າຕອນເຊົ້າອັນງາມ ແຕ່ມັນມືດເນາະ. ມື້ເຊົ້ານີ້ນຸ່ນລຸກມາລ້າງໜ້າ ປ້າ ບັກຄັກໆ ພີ່ນ້ອງ. ນີ້ ແຖວນີ້ກໍຄືອີກເດືອນໜ້າເດືອນໃນ ເຂົາເຈົ້າຈະເປີດໃຫ້ແບບວ່າແຂກນັກທ່ອງທ່ຽວສາມາດເຂົ້າມາທ່ຽວໄດ້ເລີຍເນາະ. ນີ້ເຂົາເຈົ້າເຮັດຕູບເຮັດເຕັນ ເຮັດອັນທີ່ພັກແບບວ່າສະດວກສະບາຍໃຫ້ລູກຄ້າບາງກຸ່ມເນາະ. ບາງກຸ່ມເຂົາເຈົ້າກໍບໍ່ໄດ້ມັກຄວາມລຳບາກເນາະ ມາເຂົາເຈົ້າກໍມັກຄວາມສະບາຍ ແລ້ວກໍແບບວ່າຕື່ນເຊົ້າມາຮັບລົມໜາວໆແບບຊີ້ເນາະ. ແລ້ວກໍບໍລິເວນອ້ອມຂ້າງນີ້ມັນຈະເປັນປ່າໝົດເລີຍ ເປັນປ່າແບບຊີ້ເນາະ. ແລ້ວກໍພູຫົວງູນີ້ຈະຢູ່ຫຼັງພູໂຕນັ້ນເນາະ. ບາງຄົນເຂົາເຈົ້າຕື່ນມາເຂົາເຈົ້າກໍໄປ ແຕ່ວ່າເຮົານີ້ແບບ ແກ້ງເຮົາໜ້າຈະບໍ່ໄດ້ໄປຕິ ເຂົາເຈົ້າມາຖ່າຍຮູບຢູ່ໃກ້ໆນີ້ເນາະ ເພາະວ່າອັນວ່າຢູ່ບ່ອນຫັ້ນກໍມັນກໍບໍ່ໄດ້ຢູ່ຫັ້ນໃດ ມັນໄກໄປພຸ້ນເນາະ. ກະຍ່າງເຂົ້າໄປເລິກຢູ່ເນາະ. ບໍລິເວນອ້ອມຂ້າງເຂົາເຈົ້າຈະກາງເຕັນໃຫ້ເຮົານອນພັກຜ່ອນເນາະ ແລ້ວກະມີປາຕອກປາຕີ້ໜ້ອຍໜຶ່ງເນາະ ປາຕີ້ລົມກັນ ນັ່ງຫຼິ້ນຕອນກາງຄືນຈັ່ງຊີ້ເນາະ. ແລ້ວກະນີ້ທີ່ນອນ ເມື່ອຄືນຣີວິວກໍຄືມັນໄມ່ຄ່ອຍດີສັກເທົ່າໃດ ກໍຄືເພື່ອນນອນດ້ວຍກັນສາມຄົນ ເຄື່ອງສະເນາະ ບໍ່ຄ່ອຍງາມປານໃດ ແຕ່ວ່າເຕັນໃຫຍ່ແຮງເນາະ ສາມາດມານອນ ຄັນວ່າມານຳກັນເປັນໝູ່ເປັນຄູ່ກັນ ມານອນປະມານຫ້າຄົນເຂົ້າຢູ່ເນາະ ຫ້າຄົນນອນນຳກັນໄດ້ ເຕັນບັກໃຫຍ່ນີ້ເນາະ ເຂົາເຈົ້າກາງໃຫ້. ແຕ່ສ່ວນຫຼາຍກໍຄືເຮົາມານີ້ ຄັນວ່າເຮົາບໍ່ຢາກກາງເຕັນເຂົາເຈົ້າ ເຮົາບໍ່ຢາກນອນເຕັນເຂົາເຈົ້າເນາະ ເຮົາສາມາດເອົາເຕັນມາກາງເອງເນາະ ເຂົາເຈົ້າຢູ່ໂຊນນັ້ນຄືເຂົາເຈົ້າເອົາເຕັນມາກາງເອງນອນເນາະ. ແຕ່ວ່າເຂົາເຈົ້າຈະໄລ່ລາຄາໃດ ເຮົາກໍບໍ່ຮູ້ຄືກັນ ແຕ່ວ່າເຕັນທີ່ເຮົາພັກນີ້ກໍຄືເຂົາເຈົ້າວ່າເຕັນ 250,000 ເນາະ ໜ້າຈະປະມານ 400 ກວ່າບາດເນາະ 400 ກວ່າບາດຕໍ່ຄືນເນາະ. ແບບວ່າຢູ່ນີ້ເຂົາເຈົ້າມາສຳປະທານ ແລ້ວກໍມາເຮັດໃຫ້ມັນ ຈັດລະບົບໃຫ້ມັນເປັນລະບຽບຮຽບຮ້ອຍ. ແຕ່ກ່ອນມັນກໍເປັນພູຫົວໂລ້ນວ່າຊັ້ນ ພູຫຍ້າຄາທີ່ແບບວ່າງາມ ມາທ່ຽວແບບຟຣີໆເລີຍ. ແຕ່ວ່າກໍຄືເວົ້າຫັ້ນແຫຼະ ມັນບໍ່ມີຄົນມາສຳປະທານ ຫຼືວ່າມາເຮັດໃຫ້ມັນງາມຂຶ້ນກວ່າເກົ່າ ກໍມັນກໍບໍ່ອັນນັ້ນແຫຼະເນາະ. ເຂົາເຈົ້າມາຢູ່ນີ້ກໍຂີ້ເຫຍື້ອເມັດໜຶ່ງບໍ່ເຫັນພີ່ນ້ອງ ຄວາມສະອາດກໍຄືເຂົາເຈົ້າມັດມ້ຽນໝົດ ແລ້ວກໍຫ້ອງນອກຫ້ອງນ້ຳ ແລ້ວກໍທີ່ພັກທີ່ຢູ່ອາໄສ ເຂົາເຈົ້າກໍເຮັດແບບສະໄຕແບບຄົນມົ້ງເລີຍ ເພາະວ່າເຂົາເຈົ້າຄົນມາສຳປະທານນີ້ຈະເປັນຄົນມົ້ງເນາະ. ຄົນຢູ່ໃນໝູ່ບ້ານນຸ່ນກໍຈະບໍ່ໄດ້ຂາຍປີ້ຂາຍຫຍັງເລີຍ ແບບມາຫຼິ້ນຟຣີເນາະ. ແລ້ວກໍຄົນອັນທີ່ມາທ່ອງທ່ຽວເນາະ ເຂົາເຈົ້າວ່າຄັນວ່າມານຳນຸ່ນເນາະ ກໍຈະໜ້າຈະບໍ່ເກັບຄ່າຫຍັງ ມາທ່ຽວຟຣີ ແລ້ວກໍມີແຕ່ວ່າເສຍຄ່າແບບວ່າຄ່າກິນກັບອັນຄ່າທີ່ພັກເທົ່ານັ້ນເນາະ. ນີ້ ໃນນີ້ຍາມເຊົ້າ ເຂົາເຈົ້າກໍແບບນີ້ນະ ສາມາດມາກິນກາເຟຍາມເຊົ້າ ນັ່ງກິນກາເຟຫຍັງຕ່າງໆໄດ້ເລີຍເນາະ ແລ້ວກໍນັ່ງຫຼິ້ນແບບຊີ້ໄດ້ເລີຍ. ນີ້ ເຂົາເຈົ້າມາຖ່າຍຮູບແລ້ວເນາະ ໝູ່ນຸ່ນມາຖ່າຍຮູບມາແລ້ວ ແລ້ວກໍສວຍມາກທຸກຄົນ ສວຍມາກ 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 ໝາຍເຖິງໝອກ ໝາຍເຖິງໝອກກັບຕາເວັນ ສວຍມາກ. ໂອ້ ອາກາດດີສຸດໆເລີຍ. ໂອ້ໂຫ ຟ້າລົມແຮງຂະ ະໜາດເລີຍ. ເບິ່ງສະພາບຊານ ໂອ້ຍ ເຢັນ. ນີ້ ອັນນີ້ຄົນທີ່ເປັນແຟນກັນ ແລ້ວກໍເປັນແຟນທີ່ດີດ້ວຍ ແລ້ວກໍຖ່າຍຮູບໃຫ້ກັນດ້ວຍ. ຄົນໂສດຕ້ອງຖ່າຍຮູບເອົາເອງນະ ຖ່າຍວິດີໂອເອົາເອງນະ. ນີ້ເນາະ ບັນຍາກາດສຸດໆເລີຍ. ນີ້ ເຈົ້າຈະເຮັດແບບເປັນລັກສະນະນີ້ນະ ແບບນີ້ເຂົາເຈົ້າຈະເຮັດເປັນແບບ ເປັນຫ້ອງນ້ຳຫຍັງນະ ເຂົາເຈົ້າເອົາແບບນີ້ໝົດເລີຍເນາະ ເປັນແບບຫຍ້າຄາມຸງເນາະ ສະດວກສະບາຍ ທຸກຢ່າງຄືເຂົາເຈົ້າເຮັດງາມໝົດເລີຍພີ່ນ້ອງ. ເດືອນໜ້າເຂົາເຈົ້າຈະເປີດເນາະ ຜູ້ໃດແບບຢາກມາທ່ຽວເນາະ ຕິດຕໍ່ຫານຸ່ນໄດ້ເນາະ ນຸ່ນຈະພາມາທ່ຽວຟຣີໆ ທ່ຽວຟຣີໆ ທ່ຽວຟຣີໆ. ສະພາບກູນີ້ບໍ່ກຽມຫຍັງເລີຍ. ປ້າ ຈະເປັນແບບຕອງນະ ຄັກດີຂະໜາດເລີຍ. ມານີ້ຖືວ່າຄົບທີມເລີຍ. ໂອ້ຍ ຢ່າໄປບ່ອນອື່ນກ່ອນ ຖ່າຍໂລດ. ນີ້ເນາະ ດຽວຜູ້ໃດທີ່ແບບວ່າຢາກມາທ່ຽວເນາະ ເດືອນໜ້າກໍຄືນຸ່ນຈະພາທຸກຄົນເນາະມາທ່ຽວຢູ່ຈຸດນີ້. ເຂົາເຈົ້າຈະເລີ່ມເປີດເດືອນໜ້າເນາະ ເພາະວ່າມື້ວານນີ້ກໍໄດ້ລົມກັບແບບເຈົ້າຂອງທີ່ເນາະ ເຈົ້າຂອງທີ່ນີ້ໜ້ອຍໜຶ່ງ ເພາະວ່າອັນລາວບໍ່ທັນຄົນສວຍນະ ກໍຕື່ນເຊົ້າມາຈັ່ງຊີ້ກໍຮັບລູກຄ້າເອງຫັ້ນນະ ມັນກໍຍາກໜ້ອຍໜຶ່ງເນາະ. ສ່ວນຫຼາຍກໍຊ່ວງນີ້ຈະເປັນລູກຄ້າແຖວໝູ່ບ້ານຂອງເຮົາ ຫຼືວ່າແຖວເຂດເມືອງຂອງເຮົາທີ່ເຂົາເຈົ້າລົງມາທ່ຽວຢູ່ຈຸດນີ້ເນາະ. ບາງທີກໍນຸ່ນກໍຢູ່ໃກ້ໆນີ້ ແຕ່ວ່າບໍ່ໄດ້ມາເນາະ ເພາະວ່າອັນບໍ່ທັນມີວຽກ. ແລ້ວກໍມື້ນີ້ກໍຖືວ່າແບບເປັນມື້ດີຫັ້ນແຫຼະ ໄດ້ມາຮອດພີ້ເນາະ ແລ້ວກໍໄດ້ມາທ່ຽວບັນຍາກາດແບບຊີ້ ກໍຄືຄິດຮອດຊຽງລາຍຈັງ ກໍຄືອັນຢູ່ດອຍກາດຜີເລີຍ. ຕື່ນເຊົ້າໆມາກໍເຂົາເຈົ້າຈະພາຖ່າຍຮູບຖ່າຍຫຍັງເນາະ ແລ້ວກໍມາເບິ່ງແສງເໜືອ ແຕ່ວ່າຢູ່ພີ້ນະ ຄົນບໍ່ຫຼາຍເນາະ ບໍ່ຄືຢູ່ພຸ້ນເນາະ. ຢູ່ພຸ້ນຕື່ນເຊົ້າມາຄົນນີ້ຫຼາຍໆເນາະ ແຕ່ວ່າຢູ່ບ້ານເຮົານີ້ກໍເປີດກວ້າງຢູ່ ແຕ່ວ່າຍັງບໍ່ມີແຂກນັກທ່ອງທ່ຽວຫຼາຍເທື່ອເນາະ. ດຽວມື້ໜ້າຜູ້ໃດທີ່ຢາກມາທ່ຽວຢູ່ໃນໝູ່ບ້ານພຸ້ນເນາະ ຕັ້ງໃຈຢາກມາທ່ຽວຊັ້ນຊະ ບໍ່ແມ່ນຕັ້ງໃຈຢາກມາຫາສາວລາວເນາະ ບໍ່ໄດ້ ຕ້ອງມາທ່ຽວຢ່າງດຽວ. ກໍຄືນຸ່ນຈະພາທຸກຄົນມາທ່ຽວເນາະ ແຕ່ຖ້າມາຫາສາວລາວກໍຄືໜ້າຈະໄມ່ໄດ້ເລີຍ ໄມ່ໄດ້ເລີຍ ເພາະວ່າ ບໍ່ບອກເນາະ. ດຽວມື້ໜ້າຄ່ອຍ ຜູ້ໃດທີ່ຢາກມາທ່ຽວແລ້ວກໍຄ່ອຍຕິດຕໍ່ຫານຸ່ນ ໂອເຄເນາະ. ດຽວຈະພາພີ່ນ້ອງເບິ່ງບັນຍາກາດ ສວຍໆ ເພື່ອນກໍສວຍດ້ວຍ. ຕອນນີ້ເຖິງເວລາກັບແລ້ວ ຕາເວັນຕອງ ແດດຕອງແຮງແລ້ວ ທຸກຄົນຄືກຽມເຄື່ອງພ້ອມເນາະ ຈະກັບບ້ານແລ້ວທຸກຄົນ ຄືໜາວແຮງເນາະ. ເຮີ້ຍ ຜູ້ໃດທີ່ມັກບັນຍາກາດແບບເຢັນໆແບບຊີ້ກໍສາມາດມາທ່ຽວໄດ້ເດ້. ຜູ້ໃດທີ່ແບບສຸຂະພາບບໍ່ຄ່ອຍອັນປານໃດນີ້ ໂອ້ຍ ມານີ້ເປັນຫວັດເປັນໄອເລີຍແຫຼະເນາະ ໜາວດີຄັກ. ທຸກຄົນຄືກຽມເຄື່ອງກຽມຂອງຈະກັບບ້ານແລ້ວຈ້ະ. ດຽວຊິພາພີ່ນ້ອງເມືອເຮືອນ ແລ້ວກໍໂລດເມືອແວ່ເບິ່ງນາໜ້ອຍໜຶ່ງ ພໍດີເປັນທາງມານາເລີຍເນາະ. ນີ້ ນີ້ນະ ນີ້ເຂົາເຈົ້າກໍເລີ່ມກຳລັງກັບແລ້ວ ກຽມເຄື່ອງກັບບ້ານຈ້າ. ຕອນນີ້ເຮົາກຳລັງເດີນທາງກັບເນາະພີ່ນ້ອງ ເສັ້ນທາງຄ່ອນຂ້າງຈະຍາກລຳບາກພໍສົມຄວນເລີຍແຫຼະ ຈະເປັນເສັ້ນທາງແບບຊີ້ເນາະ. ກໍຄືຕອນມານີ້ສາວແໝ່ມຊ້ອນນຳນຸ່ນເນາະ ແຕ່ວ່າຕອນກັບນີ້ໃຫ້ເພິ່ນຊ້ອນນຳຜົວເພິ່ນ ເພາະວ່າລົດນຸ່ນບໍ່ຄ່ອຍດີປານໃດເນາະ. ໂອ້ຍ ທາງເອົາລະ ລົດນຸ່ນບໍ່ຄ່ອຍດີປານໃດເນາະ ແລ້ວກໍເຂົາເຈົ້າກໍເປັນຜູ້ຊາຍອີກເນາະ ໜ້າຈະຊຳນານຫຼາຍກວ່າເຮົາຜູ້ຍິງ ຂີ່ມາຄົນດຽວ. ນີ້ ເຮົາມາໄລຍະໜຶ່ງກໍຈະມາຮອດອັນ ໃກ້ໆຊິຮອດແຖວນາເຮົາແລ້ວເນາະ. ນາເຮົາກໍຢູ່ຕິດອັນພູຫຍ້າຄາຫັ້ນແຫຼະ ຢູ່ໃກ້ໆກັນ. ຜົນລະປູກຂອງຄົນຢູ່ໃນໝູ່ບ້ານແຖວນີ້ ປູກມັນຕົ້ນເນາະ ບໍ່ໄກໆ. ເບິ່ງນຸ່ນຂັບລົດຄົນດຽວ ເສັ້ນທາງຍາກຍັງ ຈັບກ້ອງນະ. ຊິມາເບິ່ງນາເນາະ ບໍ່ຮູ້ວ່າຊິທັນບໍ່. ບາງເທື່ອນ້ອງຊາຍກັບພໍ່ມາເບິ່ງລະບຸເນາະ. ມື້ວານນີ້ເຮົາບໍ່ໄດ້ໄປເບິ່ງງົວຫັ້ນນະ. ໂອ້ໂຫ ໂອ້ໂຫ ທາງຍັບເລີຍ. ລັກເລເນາະ ນີ້ ທາງຍ່າງລຳບາກຈັ່ງຊີ້ແຫຼະ ບາງຈຸດເນາະ ຫຼາຍຈຸດກໍດີຂຶ້ນ. ໂອ້ຍ ເຮົາຂີ່ລົດມາເລື້ອຍໆ ມາຈອດໄດ້ເໝິ. ຈອດໄດ້ຕົວະ. ມາເຫັນແມ່ຕູ້ພຸ້ນເນາະ ກຳລັງຈະໄປໄຮ່. ນີ້ເສັ້ນທາງກໍຈະເປັນປະມານນີ້ແຫຼະ ຄືພີ່ນ້ອງເຫັນ. ລົດນີ້ກໍມັກດັບມາແທ້ວ່າ. ເດີນທາງຕໍ່ ໂອ້ ເສັ້ນທາງຄ່ອນຂ້າງຍ່າງລຳບາກເນາະ. ເມືອນີ້ຍັງຊິໄລ່ຄ່າທີ່ເຮົາໄປກິນ ຄ່າກິນ ຄ່າທີ່ພັກອີ່ຫຍັງຕ່າງໆເນາະ ຫານກັນ ເພາະວ່າເຮົາມາກັນຫຼາຍຄົນ. ທາງຍ່າງລຳບາກເລີຍ. ຈຸດນີ້ກໍຄືເປັນຈຸດທີ່ແບບວ່າ ເຂົາເຈົ້າເຮັດຜົນລະປູກແລ້ວເນາະ ເຮົາມາເດີນທາງມາໄລຍະໜຶ່ງ ຊ່ວງທີ່ແບບວ່າເລີ່ມອອກເດີນທາງແລກໆ ຢູ່ເທິງພູນະ ຈັບກ້ອງບໍ່ໄດ້ເລີຍ ເພາະວ່າທາງມັນຄົດ ແລ້ວກໍມີໂຂດຫີນຫຼາຍ ເຮົາກໍໄດ້ຄ່ອຍໆມາ ມາຄົນດຽວແດ່ເນາະ ເຂົາເຈົ້າມາຫຼາຍຄົນຢູ່ ເຈົ້າໄປຮົ້ວໄປສວນເນາະ ນີ້ ເຮົາກະເດີນທາງໝູ່ ໜ້າຈະໃກ້ໆຮອດບ້ານແລ້ວ ເຮົາຄ່ອຍ ຜູ້ໃດບໍ່ແຊມນະ ແນະນຳບໍ່ໄດ້ມາ ຂີ່ລົດຊິ່ງເອົາເນາະ ໃຫ້ເຈົ້າຕ່າງມາເອົາ. ມາເລື້ອຍໆ ຜູ້ເຂົາເຈົ້າມາຕັດໝາກເດືອຍ ຮອດນາເຮົາແລ້ວແຖວນີ້ເນາະ ແຕ່ເຮົາຈະບໍ່ໄດ້ລົງໄປນາແລ້ວພີ່ນ້ອງ ເພາະວ່າມັນໄກ ຈາກເສັ້ນທາງນີ້ລົງໄປໄກເນາະ ລົງໄປລຸ່ມພຸ້ນ ກັບບ້ານເນາະ. ຫຼັງຈາກທີ່ເຮົາໄປທ່ຽວພູຍ່າຄາ ກັບມາຮອດບ້ານເປັນທີ່ຮຽບຮ້ອຍເນາະ ນຸ່ນກະໄປກິນເຂົ້າຢູ່ເຮືອນໝູ່ ຄິດວ່າໝູ່ຈະໄລ່ເລີຍເນາະ ໄລ່ວ່າຖືກຄົນລະເທົ່າໃດ ເພາະວ່າບໍ່ແມ່ນແຕ່ຢູ່ພູຍ່າຄາເນາະ ຕັ້ງແຕ່ເຮົາກຽມເຄື່ອງກິນເນາະ ກຽມແນວຢູ່ແນວກິນ ແລ້ວກະມີອັນ ໝູ່ເຂົາເຈົ້າກິນເບຍໜ້ອຍໜຶ່ງເນາະ ແພັກໜຶ່ງເນາະ ເຂົາເຈົ້າເອົາເມືອພຸ້ນ ມີເບຍນຳກ່ອນເນາະ ຜູ້ໃດກະຫາມຄົນລະເລັກລະໜ້ອຍໄປເນາະ ກະໄປຮອດພູພຸ້ນກະ ຢູ່ອັນພູແທ້ ເວລາເຮົາເຂົ້າໄປທ່ຽວຢູ່ໃນນັ້ນນະ ເຂົາເຈົ້າຈະບໍ່ໄດ້ໄລ່ຄ່າຫຍັງເລີຍເນາະ. ບໍ່ຮູ້ວ່າຄົນຕ່າງບ້ານ ຕ່າງເມືອງ ຕ່າງແຂວງ ເຂົາເຈົ້າໄປ ເຂົາເຈົ້າກໍຄືວ່າບໍ່ເຫັນໄລ່ຫຍັງເທື່ອເນາະ ພີ່ນ້ອງ. ບໍ່ຮູ້ວ່າອະນາຄົດເຂົາເຈົ້າຈະມີການເກັບຕົວ ເກັບປີ້ອັນໂຕທີ່ເຮົາເຂົ້າໄປຫັ້ນນະ ໄປທ່ຽວບໍ່ເນາະ ກໍບໍ່ຮູ້ຄືກັນ. ແຕ່ວ່າ ນະປັດຈຸບັນນີ້ຍັງບໍ່ໄດ້ເກັບເທື່ອເນາະ ແຕ່ວ່າອັນເຮົາໄປທ່ຽວພູຍ່າຄາແທ້ໆ ກໍຕົກຢູ່ທີ່ 1,500,000 ກີບເນາະ ມີເຕັນສາມໜ່ວຍເນາະ. ມັນຜິດທີ່ອັນເຮົາສັ່ງເຕັນມັນຫຼາຍໂພດເນາະ ເພາະວ່າເຮົາໄປຫັ້ນກະຄືເວົ້າຫັ້ນແຫຼະ ເຕັນຫັ້ນໜ້າຈະເຂົ້າ 10 ຄົນເນາະ ເຕັນໜຶ່ງ ແຕ່ວ່າເຮົາໄປເຈັດຄົນ ແລ້ວເຮົາສັ່ງເຕັນຫັ້ນສາມເຕັນເນາະ ເຕັນຫັ້ນຖືກ 750,000 ເນາະ ເຂົາເຈົ້າວ່າສົ່ງເຕັນໜຶ່ງ ເຕັນໜຶ່ງຫັ້ນໜ່ວຍໜຶ່ງລະ 250,000 ເນາະ ສາມເຕັນຫັ້ນ 750,000 ແລ້ວກະບໍ່ຮູ້ວ່າເຂົາເຈົ້າ ໄລ່ບ່ອນເຂົາເຈົ້າດັງໄຟໃຫ້ ອີ່ຫຍັງຕ່າງໆ ມີສຸມຟືນສຸມໄຟອີ່ຫຍັງຕ່າງເນາະ ຈັດອັນບ່ອນໂຕະບ່ອນນັ່ງອີ່ຫຍັງຕ່າງໆຫັ້ນນະໃຫ້ເຮົາ. ບໍ່ຮູ້ວ່າເຂົາເຈົ້າໄລ່ນຳບໍ່ເນາະ ແຕ່ວ່າຮູ້ແຕ່ວ່າເຮົາຕົ້ມໝີ່ຄົນລະປ໋ອງເນາະ ຄົນລະປ໋ອງ ປ໋ອງໜຶ່ງ 30 ພັນ ພີ່ນ້ອງ. ຄັນວ່າຈະດີແທ້ກໍຄືເອົາໝໍ້ຕົ້ມນ້ຳໄປເອງ ເພາະວ່າມີໄຟຢູ່ພຸ້ນ ໄຟແບບວ່າໄຟໂຊລາເຊວຫັ້ນນະ ແລ້ວກະເອົາໝີ່ໄປນຳເນາະ ເອົາແນວກິນທີ່ມັນຈຳເປັນໄປນຳ. ເຮົາຈະບໍ່ໄດ້ຊື້ ເພາະວ່າຊື້ຢູ່ພຸ້ນມັນແພງເນາະ ເອົາໝົດ ກໍຄືເຂົາເຈົ້າໃຊ້ຢູ່ພຸ້ນ ເຂົາເຈົ້າຈະໃຊ້ໄຟໂຊລາເຊວ ແລ້ວກະຄືວ່າມີເຕົາແກັສເຕົາຫຍັງນີ້ແຫຼະພີ່ນ້ອງ. ແຕ່ວ່າເຮົາໄປມື້ນັ້ນ ເຮົາລະບໍ່ໄດ້ກະກຽມອີ່ຫຍັງຫຼາຍເນາະ ມີແຕ່ເຂົາເຈົ້າກຽມເຄື່ອງໜ້ອຍໜຶ່ງ ແລ້ວກະກຽມແນວຢູ່ແນວກິນເນາະ. ແລ້ວກະອັນຢູ່ພຸ້ນຫັ້ນນະ ເຮົາຫານກັນເຈັດຄົນນະ ຕົກຄົນໜຶ່ງປະມານ 200,000 ປາຍນີ້ແຫຼະພີ່ນ້ອງເນາະ ຕົກຄົນລະ 200,000 ປາຍ. ດຽວຫາລອງເບິ່ງເນາະ 1,500,000 ຫານເຈັດ ຕົກຄົນລະ 214,000 ກີບ ໜ້າຈະປະມານ 400 ເນາະ ປະມານ 400 ປາຍນີ້ແຫຼະ ປະມານ 400 ບາດເນາະພີ່ນ້ອງ. ອັນເຮົາໄປທ່ຽວຢູ່ພຸ້ນໄດ໋ ຄັນວ່າເຮົາກຽມເຄື່ອງຄົບ ແຕ່ວ່າອັນນີ້ເຮົາຊື້ກຸ້ງ ຊື້ອາຫານທະເລຢູ່ລຸ່ມພີ້ເນາະ ໝູຊື້ອາຫານທະເລຕົກປະມານ 200,000 ປາຍ ແລ້ວກະເຂົາເຈົ້າຊື້ເບຍແດ່ ຫິ້ວເບຍໄປໜ້ອຍໜຶ່ງເນາະ ແພັກໜຶ່ງນີ້ແຫຼະ ເພາະວ່າມີໝູ່ຢູ່ຕ່າງແຂວງເຂົາເຈົ້າມານະ ສອງຄົນເນາະ ຢູ່ຫັ້ນ ເຂົາເຈົ້າກໍວ່າບໍ່ເຄີຍມາຈັກເທື່ອເນາະ ບໍ່ເຄີຍມາຫຼິ້ນພູຍາຄາ ກໍເລີຍແນະນຳພາກັນໄປເນາະ. ຕອນກາງຄືນຫັ້ນມັນເສຍດາຍທີ່ມັນບໍ່ມີແສງໄຟຫຼາຍເນາະ ຖ້າມີແສງໄຟນີ້ ໂອ້ຍ ຈະເຫັນບັນຍາກາດດີໆຄັກເນາະພີ່ນ້ອງ. ກາງຄືນນຸ່ນກັບໝູ່ໆກໍພາກັນລົມເກືອບ ລົມກັນຫັ້ນແຫຼະ ເກືອບຮອດ 11 ໂມງ ແລ້ວກໍຈຶ່ງນອນເນາະ ຈຶ່ງນອນ ແລ້ວກໍຕື່ນເຊົ້າມາ ໂອ້ ບັນຍາກາດດີໆ ຄືນຸ່ນໃຫ້ພີ່ນ້ອງໄດ້ເບິ່ງຫັ້ນແຫຼະ. ຖືວ່າເຮົາໂລະໃນທຣິບນີ້ນະ ມັນບໍ່ໄດ້ໝົດຫຼາຍ ຖ້າວ່າເຮົາກຽມເຄື່ອງຂຶ້ນໄປກ່ອນເນາະ ຈະເປັນຕາໜ່າງບໍ ເປັນໝໍ້ແຕກແກັບກະໂປະ ໝໍ້ນ້ຳຮ້ອນອີ່ຫຍັງຕ່າງໆຫັ້ນນະ. ແຕ່ວ່າອັນນີ້ບໍ່ກຽມຫຍັງເລີຍ ຂຶ້ນເມືອແລ້ວກໍໄປຊື້ໝີ່ເຂົາ ທັງໆໝີ່ພີ້ເຂົາເຈົ້າຂາຍມີແຕ່ປ໋ອງ 15 ເນາະ ເຈົ້າຂາຍພຸ້ນ 30 ພັນເນາະ ແພງ. ແລ້ວກະກຽມສິ່ງທີ່ຈຳເປັນວ່າຊັ້ນຊະ ມີເຕັນມີຫຍັງເນາະ ເຄື່ອງອຸປະກອນ ຖ້າມີນີ້ເອົາໄປເລີຍເນາະ ເຄື່ອງນອນອີ່ຫຍັງນີ້ເອົາໄປໄດ້ເນາະ ເຂົາເຈົ້າໜ້າຈະເກັບເລັກໆນ້ອຍໆ ຖ້າເຮົາມີເຄື່ອງນອນອີ່ຫຍັງຄົບເນາະ. ແຕ່ວ່າອັນນີ້ບໍ່ມີຫຍັງເລີຍ ໄປກໍຄືໄປຖ້າເອົາຂອງເຂົາຢ່າງດຽວ ມັນກໍເລີຍແບບແພງເນາະ. ແຕ່ວ່າລວມໆໃນທຣິບນີ້ນະ ຕົກຄົນປະມານ 400 ບາດເນາະ ບໍ່ລວມຄ່າອາຫານ ແລ້ວກໍຄ່າເບຍຄ່າຫຍັງ ຄ່າລວມຄ່າອາຫານຄ່າເບຍ ໜ້າຈະຕົກຄົນໜຶ່ງປະມານ 500 ປາຍນິດໆນີ້ແຫຼະເນາະ ລວມຄ່າຂອງກິນທີ່ເຮົາຊື້ຢູ່ລຸ່ມນີ້ຂຶ້ນເມືອ ປະມານນີ້ເນາະພີ່ນ້ອງ. ກະປະມານຄົນລະ 300,000 ປາຍເນາະ ກະບໍ່ຫຼາຍສຳລັບຜູ້ໃດທີ່ແບບຢາກມາທ່ຽວເນາະ ຢາກມາທ່ຽວໃນໝູ່ບ້ານນຸ່ນເນາະ ກະສາມາດມາທ່ຽວໄດ້ ເພາະວ່າຊ່ວງລະດູນີ້ໄປກໍຈະເປັນລະດູໜາວເນາະ ຕອນກາງຄືນນີ້ໜາວ ໜາວຢູ່ເທິງນີ້. ແນະນຳຜູ້ໃດທີ່ຈະມາທ່ຽວເນາະ ທາງພາກເໜືອຂອງລາວເຮົາຄ່ອນຂ້າງຈະໜາວແລ້ວເນາະ ເອົາເສື້ອໃຫຍ່ມາເນາະ ມາທ່ຽວຄັກສຸດຊ່ວງນີ້ເນາະ. ນຸ່ນເອງນີ້ບໍ່ໄດ້ໄປໃສ ສ່ວນຫຼາຍຈະຢູ່ບ້ານເນາະ. ຖ້າຜູ້ໃດຢາກມາທ່ຽວໃນຊ່ວງນີ້ ຢາກມາທ່ຽວແຖວໝູ່ບ້ານນຸ່ນ ນຸ່ນກໍຍິນດີຕ້ອນຮັບເນາະ ຊິພາທ່ຽວເປັນໄກທີ່ດີ ພາພີ່ນ້ອງໄປໂລະສວນນຸ່ນແດ່ ແລ້ວກະໂລະຢູ່ເທິງເນາະ ໂລະພູ. ທາງນີ້ຄ່ອນຂ້າງຍາກລຳບາກ ແຕ່ໄປຖືວ່າຄຸ້ມຄ່າສຸດໆເນາະ. ຖ້າຜູ້ໃດມີລົດໃຫຍ່ມາກໍແຮ່ງດີເນາະ ໄປຮອດຫົວພູເລີຍ. ແຕ່ວ່າເຮົາບໍ່ມີລົດເນາະ ເຮົາກໍເອົາແຕ່ລົດຈັກໄປແຫຼະ ວືນໆໄປ ຍາກໜ້ອຍໜຶ່ງເນາະພີ່ນ້ອງ. ຖືວ່າຄລິບວິດີໂອນີ້ນຸ່ນກໍຂໍອະນຸຍາດເປັນພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ກັນເດີ ບາຍບາຍ.